ແລ້ວ ມັນເວົ້າ ອ້າວ ພີ່ນ້ອງ ຊິເປັນນາງເອກບົນຈໍ ມັນວ່າ ມັນເວົ້າອັນໃດ? ຂ້ອຍຊິເປັນນາງຮ້າຍເອງ. ນາງຮ້າຍອັນຂະໜາດອັນປະຈານຄົນອື່ນ ແຕ່ວ່າເຈົ້າຂອງຫັ້ນດີວ່າຊັ້ນເຖາະ. ສະຫງຽມຂຽມຄົມ. ເຈົ້ານັ້ນ ສະບາຍດີເດີພີ່ນ້ອງເດີທຸກຄົນ. ອັນນີ້ຫັ້ນຂ້ອຍບໍ່ຕິ FC ຊັງມັນພີ່ນ້ອງເອີຍ ບໍ່ຕິບໍ່ໂທດ FC ທີ່ຊັງມັນເກືອບອັນນັ້ນ ມັນບັກຫຼວງບັກຫຼາຍຫັ້ນນະ ບໍ່ຕິເລີຍ ແບບຊັງແບບບໍ່ຄືນຫັ້ນນະ. ເບິ່ງປາກມັນນັ້ນແຫຼະເນາະ ພີ່ນ້ອງເນາະ ແຕ່ພວກເຂົາຊັງມັນ. ໂອ້ຍ ເຢັນມີແຮງ ແຮງບໍ່? ແຕ່ພວກເຂົາຊັງມັນ ອັນ ເອົາແທ້ເອົາວ່າຄົນໄທເນາະ ພີ່ນ້ອງເນາະ. ມາເດີພີ່ນ້ອງເດີ ຊົມລົມຊັງອີມົນມາພີ້ເດີ. ຜູ້ໃດຊັງອີມົນມາພີ້ເດີ ຊົມລົມຊັງອີມົນພີ່ນ້ອງ ຊົມລົມຄົນອັນລັກບ້ານ ຊົມລົມອັນແມ່ບ້ານ ຊົມລົມຄວາມສະອາດ ມາຫາຂ້ອຍເດີພີ່ນ້ອງເດີ ຊົມລົມກຽດອີມົນ ຂ້ອຍກໍກຽດມັນຄືກັນເນາະ ພີ່ນ້ອງເນາະ. ມາທາງພີ້ ບໍ່ຕິຊຸມເຈົ້າຊັງມັນ. ມັນ ນາງອັນນີ້ເພິ່ນບໍ່ໄດ້ແຍກແຍະໃດ. ເຮົາເວົ້າແນວໜຶ່ງ ເພິ່ນຊັດແນວໜຶ່ງໃດ. ເພິ່ນຊັດ ເວົ້າເລື່ອງຂ້ອຍຜູ້ໃດ ຊັດແນວໜຶ່ງໃດ. ບໍ່ແມ່ນໃດຊິເວົ້າໃນປະເດັນ ຫື ເພິ່ນຈະຂຸດເລື່ອງອັນນັ້ນອັນນີ້ມາເບິ່ງ ບໍ່ຕ້ອງຂຸດກະໄດ້ FC ເຂົາກໍຮູ້ເບິດແລ້ວ ເຂົາຮັບຮູ້ເບິດແລ້ວ ຮັບຮູ້ຍ້ອນມຶງເອງຫັ້ນແລ້ວ. ຖ່າຍມຶງກໍໄປຖ່າຍແລ້ວ ບ່ອນກູເຮັດງົງເຮັດງານ. ປະຈານກູດ່າ ກູກໍບໍ່ໄດ້ອັນຂອງພະດ້າມແຫຼະພີ່ນ້ອງເອີຍ ຈົນມາດ່າຄືນ ຟື້ນຄືນນີ້ອີກ. ບໍ່ມີແນວເຮັດຄລິບເດ້ ບໍ່ມີແນວອັນເວົ້າ ຫາແນວເວົ້າ ແລ້ວກໍເອີ້ນວ່າຂ້ອຍນີ້ອັນ ອີຫຍັງວະ ຄລິບມື້ຄືນ ມື້ກ່ອນນະ ມື້ວານນະ ວ່າຂ້ອຍຫາຢຽບພີ່ຢຽບນ້ອງ ຜູ້ໃດຊິໄປຢຽບເຂົາ. ພີ່ນ້ອງເອີຍ ທຸກຄົນໃຫຍ່ເບິດແລ້ວ ວ່າຂ້ອຍນີ້ໄປຢຽບ ຂ້ອຍນີ້ບໍ່ຊິເອົາ ເຂົານະບໍ່ຊິມາຢ້ານຂ້ອຍນະ ວ່າຂ້ອຍຂົ່ມເຫງ ກະໂຕອັນ ກະໂຕຫົວຫຼອນມັນຫັ້ນແຫຼະ ພີ່ນ້ອງເອີຍ ຂົ່ມເຫງຄົນນະ. ເບິ່ງປາກມັນແດ່ ສະເພາະເຂົາຊັງຫຍັງວະ ສະເພາະຄົນຊັງມັນ. ບໍ່ຕິອັນນີ້ນະ ສະເພາະຄົນຂີ້ດຽດມັນເນາະ ເຂົາຊັງແບບບໍ່ຄືນຫັ້ນນະ ວ່າຊັ້ນຊະ ບໍ່ຕິເຂົາຊັງ. ຊົມລົມຊັງອີມົນມາພີ້ເດີ ພີ່ນ້ອງເດີ ຊົມລົມລັກສະອາດ ຊົມລົມລັກບ້ານ ພີ່ນ້ອງ. ຊົມລົມລັກບ້ານ ອ້າວ ເນາະ ເຮືອນໃຜໃຜກະແພງ ເຮືອນໃຜໃຜກະຫວງແມ່ນບໍ່? ຊິມາອ້າງວ່າ ກູເຄີຍມີເຮືອນເປັນລ້ານນະ ເຄີຍມີ. ເຈົ້າເຄີຍມີ ແຕ່ດຽວນີ້ເຈົ້າບໍ່ມີແລ້ວ. ເຈົ້າມີແຕ່ຕົວແລ້ວ ຕອນນີ້ເຈົ້າຊິມາໂທດວ່າ ຂ້ອຍຂົ່ມເຫງເຈົ້າບໍ່? ເຈົ້າເບິດໂຕຂອງເຈົ້າເອງ ເຈົ້າທຳຕົວຂອງເຈົ້າເອງ ເຈົ້າດ່າບາບ ບາບ ດ່າເຂົາເຈົ້າ ຂຶ້ນໂລງຂຶ້ນສານກັບເຈົ້າເອງ. ກະຊິແມ່ນ FC ເຂົາກະມີສອງຕາ ເຂົາເບິ່ງຢູ່ ເຂົາເບິ່ງແຕ່ລະຊ່ອງ ນິໄສເປັນແນວໃດ. ສະຕິແຕກ ກູບໍ່ໄດ້ວ່າກູດີ ດ່າແບບດ່າຈົນສະຕິແຕກ ດ່າຈົນຈຶ້ງບໍ່ຢູ່ ດ່າຈົນບໍ່ມີສະຕິແຫຼະຫັ້ນນະ ວ່າເຮົາເວົ້າເລື່ອງຫຍັງເນາະແມ່ນ້ອຍ ເຮົາເວົ້າເລື່ອງຫຍັງ ເພິ່ນລະມາຕັ້ງກ້ອງເວົ້າອີກເລື່ອງໜຶ່ງໄດ໋ ປະຈານຂ້ອຍໄດ໋ ບໍ່ໄດ້ເວົ້າກ່ຽວໄດ້ກັບໜີ້ສິນນະ. ດ່າເຮົາເປັນສາເຫດຫຍັງຂ້ອຍເຖິງໄລ່ໜີ ສາເຫດໂຕດ່າໝູ່ກະຫຼີ ໃຜຊິພາໃຫ້ຢູ່ແມ່ນບໍ່? ໂຕດ່າໝູ່ກະຫຼີເຂົາກໍໄລ່ໜີແຕ່ເຮືອນ ໃຜຊິໃຫ້ຢູ່ພີ່ນ້ອງ. ຄັນວ່າຊື້ນັ້ນຊື້ນີ້ມາໃຫ້ກິນກໍມຶງເຮັດຄລິບ ອີຫ່າມຶງ ມຶງເຮັດຄລິບ ມຶງຖ່າຍຄລິບມຶງ ຊື້ເປັດຊື້ໄກ່ມາກະ ບາງເທື່ອກໍ FC ລ້ຽງ ບໍ່ແມ່ນເອົາເງິນມຶງຊ້ຳ ມາຊື້ກິນຢູ່ໃນເຮືອນກູນີ້ກໍດີ. ໂອ້ຍ ບາງເທື່ອກໍ FC ລ້ຽງເນາະແມ່ນ້ອຍ. ໂອ້ ເຫຼົ້າເບຍນະ FC ລ້ຽງໄດ໋. ເອົ້າ ເຈົ້າກໍໄດ້ກິນນຳ ໄດ້ກິນນຳກັນ ແມ່ນລະຫວາ. ບໍ່ໄດ້ແມ່ນວ່າເງິນມັນທຸກຄັ້ງໄດ໋. ຄັນວ່າເງິນມັນທຸກຄັ້ງ ບາງຄັ້ງເຮົາກໍອອກກັນແມ່ນບໍ່ແມ່ນ້ອຍ? ຫານກັນ ຫານກັນ. ແຕ່ບາງຄັ້ງຄັນກິນຫຼາຍໆແດ່ກໍເງິນ FC ຄືອັນນັ້ນ ຊື້ຍຳຊື້ຫຍັງຫັ້ນແຫຼະ ຊື້ຍຳ ອັນເພິ່ນເຮັດຍຳນະກໍໄດ້ ເງິນ FC ຊື້ໃຫ້ກິນ ກິນນຳກັນ ແລ້ວເພິ່ນກໍໄດ້ຄລິບອີກ ເພິ່ນກໍໄດ້ຖ່າຍຄລິບອີກ ແຕ່ເຮົາກໍມີໜ້າກິນ ມີໜ້າທີ່ກິນໃນຄລິບເພິ່ນຊື່ໆເນາະ. ອ້າວ ເພິ່ນກໍໄດ້ຄລິບ ເພິ່ນກໍໄດ້ຍອດວິວ. ຄົນກິນບໍ່ເຄີຍຄົ້ນມາ. ຈັກຂອງກິນຊື່ໆນີ້ ຂ້ອຍກໍບໍ່ໄດ້ຄົ້ນໃດ໋. ເຈົ້າຄົ້ນບໍ່ ເອີ ຈ່ອຍ? ໂອ້ຍ ຂ້ອຍກໍບໍ່ໄດ້ຄົ້ນໄດ໋ ຂ້ອຍບໍ່ໄດ້ເວົ້າໄດ໋ ຂ້ອຍນະ ໃຈຢາກໄຫ້ລະໄຫ້ ໄຫ້ລະໄຫ້ໂລດ. ພັດຊິມາທວງພີ່ຊ່າງແນວນັ້ນ ທວງຂອງບໍ່ເປັນຕາສະເທດ. ເຈົ້າໄປວັດຫັ້ນເດ້ ສ່ຳເຈົ້າໄປທານແລ້ວເຈົ້າ ຝົນຄືນບໍ່? ແມ່ນແຫຼະ ຄືເຈົ້າໄປປ້ອນລົງບາດຫັ້ນແຫຼະ ເຈົ້າໄປຈົກເອົາຄືນບໍ່? ເນາະ. ເຈົ້າໄປທຳບຸນນະ ເຈົ້າຊິວ່າຄົນມາຊະເບາະ? ຊື້ມາກໍສ່ວນມາກພີ່ນ້ອງ ສ່ວນມາກທີ່ເອົາມາດຸໆນະ ເຮືອນຂ້ອຍນະກໍ FC ລ້ຽງ ເງິນ FC FC ລ້ຽງ. ມັນຫຼົງດອກ ເອື້ອຍຮັກ ເອື້ອຍຫຍັງ ອັນຮັກ ເອື້ອຍຮັກຂອງເພິ່ນນັ້ນແລ້ວ ຕອນຊ່ວງນັ້ນເນາະ ເພິ່ນຖືກເລກແດ່ວ່າຊັ້ນຊະ ເພິ່ນກໍລ້ຽງ ຂ້ອຍລ້ຽງຊຸມເຈົ້າເດີ ຂ້ອຍຖືກເລກເນາະ ແລ້ວກໍໃຫ້ເງິນເຮງກັນເນາະ ແມ່ນ້ອຍເນາະ. ແມ່ນໆ. ເອົາ ໃຜພັດຊິໄດ້ອັນນະ ອັນນີ້ ມັນກໍທຳມະດາເນາະ ໂອ້ຍ ຂໍແດ່ເດີເງິນເຮງເອື້ອຍຈ້ອຍ ແບບນີ້ເນາະ ກູຖືກຫຼາຍ ກູໃຫ້ ເອົາຜູ້ລະແສນ ແບບນີ້ ແມ່ນລະວ່າ. ເອົາໃຫ້ ແຕ່ການເວົ້າກັນຫຍັງກໍ ຜິດກັນກໍບໍ່ເຄີຍ ພັດໄປດ່າພຸ້ນ ຂ້ອຍກັບບັກໜ້າຜິດກັນບໍ່ ກັບມາອັນກິນນ້ຳລາຍຄືນຄືເກົ່າວ່າຊັ້ນ ມາ ເອົ້າ ມັນກ່ຽວຫຍັງວະ? ຖົມນ້ຳລາຍລົງດິນເອົາຄືນໄດ້. ໂອ້ ເວົ້າໃນຄລິບບໍ່? ໂອ້ ມັນເວົ້າໃນຄລິບ ມັນອັນຮື້ຟື້ນຂ້ອຍກັບບັກໜ້າຄືນມາ ເອົາຄອບຄົວຂ້ອຍໄດ໋ ມັນຫາກິນໃນຄອບຄົວຂ້ອຍໄດ໋ ບາດນີ້ຫາກິນນຳເອົາອັນນັ້ນ ເອົາຄອບຄົວຂ້ອຍມາເວົ້າໄດ໋ ບາດນີ້ໄດ໋ ຂຸດອະດີດໄດ໋ ບາດນີ້ຫາ ຊິເວົ້າໃຫ້ທັງ FC ເຂົາຮູ້ເບິດໄດ໋ ອີບ້າ ເນາະ ອີສະເງາະແລ້ວ ອີນີ້ຖືກ FC ດ່າຫຼາຍເສຍເສັ້ນ ຂ້ອຍວ່າ FC ດ່າຫຼາຍຈົນເສຍເສັ້ນ ສະຕິເສຍເສັ້ນເນາະ ສະຕິ ຖືກຄົນດ່າຫຼາຍເສຍເສັ້ນ ທຳໃຈບໍ່ໄດ້ ທຳໃຈບໍ່ໄດ້ ແທ້ໃດ໋ ບໍ່ແມ່ນວ່າເວົ້າໃຫ້ລາວ ມັນທຳໃຈບໍ່ໄດ້ ຄົນເຮົາສູນ ມັນເສຍເສັ້ນ ກູກໍເຂົ້າໃຈຢູ່ດອກ ກໍເສຍເສັ້ນ ກໍມຶງກໍຄິດເບິ່ງແດ່ ກໍເສັ້ນກໍຄົນລະເສັ້ນແດ່ເລີຍ FC ເຂົາຮູ້ເບິດແລ້ວ ມຶງຊິດ່າກູແນວໃດກໍເຂົາຮູ້ເບິດແລ້ວລະມົນເອີຍ. ອີອັນ ອີບ້າ ມຶງສະເງາະບໍ່? ດ່າກູແນວໃດ ກູກໍຮັບຮູ້ເບິດແລ້ວ ອັນມຶງດ່າກູທັງໃນຈໍທັງນອກຈໍ ກູຮັບຮູ້ເບິດແລ້ວ ເປັນແນວໃດ ຊີວິດກູແນວໃດ ກູກໍຮັບຮູ້ເບິດແລ້ວ FC ທີ່ຕິດຕາມກູນະ ເຂົາກໍຮັບຮູ້ຄືກັນ ເຂົາກໍຮູ້ເບິດແລ້ວ ຊີວິດກູເປັນແນວໃດນະ ກູເຮັດງານອີ່ຫຍັງ ກູຜ່ານອີ່ຫຍັງມາແດ່ ຜ່ານຜູ້ໃດແດ່ ເຂົາກໍຮູ້ເບິດແລ້ວ ບໍ່ວ່າແຕ່ຄົນມາຕິດ ມາຄົບຂ້ອຍນີ້ ແມ່ນລະວ່າ ກໍຮູ້ເບິດແລ້ວ ຂ້ອຍເລົ່າໃຫ້ຟັງເບິດ ໃຜກໍດີເນາະ ຢາກຄົບກໍຄົບ ຮັບຂ້ອຍໄດ້ກໍຮັບ ຂ້ອຍກໍບອກແລ້ວເດ້ ຂ້ອຍເວົ້າໃນຄລິບຕົວເອງກໍເວົ້າ ຊິວ່າແນວໃດສະ ຮັບຂ້ອຍໄດ້ກໍຮັບ ຮັບຂ້ອຍບໍ່ໄດ້ແລ້ວກໍບໍ່ຕ້ອງຄົບ ຂ້ອຍບອກເບິດແຕ່ລະຄົນນະ FC ກໍຮູ້ຈັກເບິດ ທີ່ເຂົາເຂົ້າມາຕິດຕາມ ກໍບໍ່ແມ່ນວ່າ ມາເວົ້ານີ້ ມຶງມາເວົ້າພື້ນກູນີ້ ອັນ ເອົາຍອດວິວນຳກູບໍ່? ບໍ່ແມ່ນ ອັນນີ້ຂ້ອຍທວງໜີ້ຂ້ອຍ ຂ້ອຍກໍບໍ່ແມ່ນວ່າ ຂ້ອຍບໍ່ໄດ້ຢາກເວົ້າປານໃດດອກ ຂ້ອຍກໍບໍ່ແມ່ນວ່າຂ້ອຍຊິເປັນຄົນດີເລີຍ ຂ້ອຍກໍຢາກໄດ້ອັນນັ້ນນັ້ນແຫຼະ ຢາກໄດ້ແຕ່ລະເດືອນ ແລ້ວຢາກໃຫ້ຈ່າຍ ຢາກໃຫ້ຕົງເປະ ເພາະວ່າໂຕນີ້ຂ້ອຍເປັນຄົນກູ້ມາໃຫ້ ວ່າຊັ້ນຊະ ຖືວ່າມັນດີ ມັນບຸນຫົວສ່ຳໃດລະ ມີຄົນກູ້ເງິນໃຫ້ໂຕໃຊ້ນັ້ນ ໂອ້ຍ ເນາະ ກູກໍບໍ່ໄດ້ເອົາດອກ ເອົາຫຍັງນຳມຶງເພີ່ມອີ່ຫຍັງເລີຍ ທໍ່ແຕ່ເຂົາເອົາຫັ້ນ ແລ້ວກໍແຄ່ນັ້ນເອງ ເພາະວ່າມາຕາຕີຕາລານພຸ້ນ ຂຸດອະດີດກູພຸ້ນ ມາເວົ້າແນວນັ້ນແນວນີ້ ອີຜີບ້າ ອີສະເງີ ມຶງຢ່າເສຍເສັ້ນຫຼາຍ ຖືກເຂົາເຈົ້າດ່າເຂົາອັນ ປ່ອຍຫຼາຍເສຍເສັ້ນເນາະມຶງນີ້ເນາະ ກູກໍຖືກຄືກັນ ກູກໍຄືບໍ່ເປັນປານມຶງເບາະ ຄລິບນີ້ເວົ້າບໍ່ມ່ວນພີ່ນ້ອງ ຂໍໂທດຂໍອະໄພນຳ ເວົ້າບໍ່ມ່ວນພີ່ນ້ອງເນາະ ໃຫ້ດ່າມັນແດ່ເຖາະ ມີແຕ່ມັນມາດ່າຂ້ອຍເບາະ ໂອ້ຍ ອີຜີບ້າ ເຕັມແນ່ມຶງກະ ສະໝອງມຶງນະ ໂອ້ຍ ຄົນເຮົາໃຫຍ່ໆກັນແຫຼະ ເຖົ້າເບິດແຫຼະ ບ້າບໍ່ ດ່າວ່າປ່ອຍ ມຶງບໍ່ຢາກອາຍລູກມຶງບໍ່ ບັດລູກມຶງໃຫຍ່ມາຮູ້ຈັກຄວາມ ໂອ້ຍ ແມ່ກູນີ້ມີແຕ່ດ່າພີ່ດ່ານ້ອງເນາະ ດ່າພໍ່ດ່າແມ່ ດ່າຜູ້ນັ້ນດ່າຜູ້ນີ້ເນາະ ມາເບິ່ງຄລິບບັນທຶກໄວ້ ມຶງບໍ່ຢາກຢ້ານລູກ ມຶງຢາກອາຍບໍ່? ອີເສຍເສັ້ນ ຖືກຄົນດ່າຫຼາຍເລີຍເສຍເສັ້ນເນາະ ມຶງເສຍເສັ້ນເສຍເອັນ ເປັນບ້າເປັນປ່ວງ ຄັນວ່າດ່າກະຈົນອັນ ຫາຍໃຈນຳກໍບໍ່ທັນ ເບິ່ງແລ້ວກູກໍຢາກຫົວ ຫາຍໃຈນຳກໍບໍ່ທັນ ອັນເວົ້າອັນນັ້ນ ຢາກໃຫ້ຄົນກຽດຂ້ອຍຫັ້ນ ພີ່ນ້ອງ ມື້ນີ້ໃສ່ກັນອີກວັນນີ້ ຢາກໃຫ້ຄົນກຽດ ຢາກໃຫ້ຄົນຊັງ ເອົາ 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 ເບິດແລ້ວບໍ່ ມີອີ່ຫຍັງອີກ ຂຸດອອກມາໃຫ້ມັນເບິດຊະ ຂຸດອອກໃຫ້ມັນເບິດ ແນວຊົ່ວໆ ກູຫັ້ນຂຸດອອກມາຊະ FC ເຂົາຮູ້ແລ້ວ ມຶງຢາກເວົ້າເອົາຍອດວິວມຶງເພີ່ມ ມຶງບໍ່ມີແນວເວົ້າແລ້ວກໍເວົ້າເອົາ ອັນໃດດີມຶງເອົາໃສ່ລະຕິ ໂອ້ຍ ຕາຍແລ້ວ ແນວນັ້ນກໍຢາກເວົ້າ ປະໂຕຫັ້ນເດ້ຊານ ໂຕພັດດີສ່ຳໃດ ບໍ່ນາງມົນເອີຍ ດີສ່ຳໃດ. ມຶງກໍບໍ່ໄດ້ຄົບທໍ່ແຕ່ອັນຜົວມຶງຫັ້ນດອກ ກູບໍ່ຢາກເວົ້າ. ກໍດີແລ້ວລູກ. ເອີ ເນາະແມ່ນ້ອຍ. ບໍ່ ເຂົາບໍ່ເວົ້າດອກ. ໃຫ້ມັນປະຈານເຖາະຂ້ອຍນີ້ຊະ ເພາະວ່າຕັ້ງໃດຄົນກໍມັນກໍຮູ້ຢູ່ແລ້ວຫັ້ນນະແມ່ນ້ອຍ. ຂ້ອຍນະ ຄົນຮູ້ຢູ່ແລ້ວ ຂ້ອຍເວົ້າເອງຂ້ອຍກໍເວົ້າຫັ້ນນະ. ບອກເອງກໍບອກ ບອກເອງກໍບອກແຫຼະ ຈັກຊິວ່າແນວໃດ. ປະໂຕເພິ່ນຍັງເອົາມາເວົ້າແຫຼະ ສັງຄົມຊິແນມເບິ່ງມຶງແນວໃດບາດນີ້. ມຶງເວົ້າແບບນີ້ນະ ເອີ ອີນີ້ຕ້ອງເປັນເອື້ອຍແບບໃດວະ? ເຮົາຍັງ ເຮົາບອກເອງ ເຮົາບອກ FC ເອງ ເຮົາກໍບອກພໍແຮງແທ້ນະແມ່ນ້ອຍ. ຊີວິດຂ້ອຍເປັນແນວນັ້ນແນວນີ້ມາເດີ ຜ່ານອັນນັ້ນອັນນີ້ມາເດີ ພີ່ນ້ອງເດີ. ເລົ່າສູ່ຟັງເບິດ ບໍ່ວ່າອັນໝູ່ຄູ່ເຂົ້າມາ ຂ້ອຍເປັນແນວນີ້ໄດ໋ ຄົບຂ້ອຍບໍ່ ຮັບຂ້ອຍໄດ້ບໍ່ ຮັບຂ້ອຍໄດ້ກໍຕິດຕາມຂ້ອຍ ກໍເບິ່ງຊີວິດຂ້ອຍຕໍ່ໄປ. ເຖິງຂ້ອຍຊິຊົ່ວມາທີ່ຜ່ານມາ ຂ້ອຍກໍເປັນແມ່ທີ່ດີໃຫ້ລູກຂ້ອຍຢູ່. ເຖິງຂ້ອຍຊິກິນເຫຼົ້າກິນເບຍ ຂ້ອຍກິນ ພີ່ນ້ອງ ເຫຼົ້າເບຍ ລູກຂ້ອຍກໍບໍ່ໄດ້ອົດບໍ່ໄດ້ຫິວ. ບໍ່ໄດ້ໄປ ເນາະ ບໍ່ໄດ້ພາລູກເລາະຄືແຕ່ກ່ອນ ແຕ່ກີ້ກໍເລາະເລ່ລ່ອນ ພີ່ນ້ອງເອີຍ. ຕອນຍັງເຖົ້າ ແຕ່ວ່າໄຄ ແຕ່ວ່າຕອນນັ້ນມັນໜຸ່ມເລ່ລ່ອນກໍເນາະ ພີ່ນ້ອງເນາະ. ຫາເງິນຫາຄຳກໍຍັງໄດ້ ລ້ຽງລູກໄດ້ ແຕ່ນັບມື້ນັບເຮົາເຖົ້າໄດ໋ ພີ່ນ້ອງ. ຊິວ່າເລ່ລ່ອນບໍ່ໄດ້ໄດ໋ ບາດນີ້ເຮົາກໍຕ້ອງຫາຫຼັກໃຫ້ລູກໄດ໋. ນັ່ງກິນຢູ່ພຸ້ນກໍໄດ້ ຫາຫຼັກຫາແຫຼ່ງໃຫ້ລູກ ຫາບ່ອນຊຸກຫົວນອນໃຫ້ລູກ ຫາອະນາຄົດໃຫ້ລູກ. ຢ່າໃຫ້ມັນເປັນຄືຂ້ອຍ. ຂ້ອຍພະຍາຍາມທີ່ຈະບໍ່ໃຫ້ລູກນີ້ຊົ່ວຄືຕົວເອງ. ຂ້ອຍຍອມຮັບວ່າຂ້ອຍຊົ່ວ ພີ່ນ້ອງເອີຍ. ໃຫ້ແລ້ວ ລາວເອົາເອງ ລາວມາແລ້ວຕະກີ້ນີ້. ຂ້ອຍຍອມຮັບວ່າຂ້ອຍບໍ່ດີ ແຕ່ວ່າເລື່ອງຍາດຕິພີ່ນ້ອງແຕ່ລະຄົນນະ ມັນກໍມີຜິດກັນຢູ່ທຸກຄົນພີ່ນ້ອງ. ແຕ່ບໍ່ຢາກໃຫ້ເວົ້າ ຄັນຜິດກັນດ່າກັນກໍ ມຶງດ່າແຕ່ກູນີ້ຊະ ມຶງບໍ່ຕ້ອງເອີ້ນພີ່ເອີ້ນນ້ອງຜູ້ນັ້ນຫາພັກຫາພວກມາດອກມົນເອີຍ. ຊັງກັນເນາະ ມຶງຢ້ານບໍ່ຊະນະກູປານນັ້ນພຸ້ນບໍ? ໂອ້ຍ ຕາຍແລ້ວ. ເອີ້ນມາເບິ່ງດູ ເຮົາຄືໄປຂົ່ມເຫງ ຊ່າງສະບັກເບິ່ນ ເອີ້ນມາເບິ່ງດູ ອັນແມ່ບັກຄິງນະ ກູໄປຂົ່ມເຫງເຂົາພີ່ຊ່າງບໍ່ ເຂົາກໍຢູ່ແຕ່ເຂົາ ຢູ່ໃຜຢູ່ມັນ ກູກໍຢູ່ແຕ່ກູ ເຂົາກໍຢູ່ແຕ່ເຂົາ ວ່າກູຂົ່ມເຫງພີ່ຂົ່ມເຫງນ້ອງ ອີສະເຫງິ ອີຜີບ້າ ອີປັນຍາອ່ອນ ອີເສຍເສັ້ນ ນັ້ນ ບາດນີ້ ຮ້າຍສົມໃຈ ຈັກໜ້ອຍກໍມາຫາກັນ ບໍ່ເປັນຫຍັງ. ໂອ້ຍ ຢູ່ໃຜຢູ່ມັນລູກ ບໍ່ຕ້ອງມາ ບໍ່ໄດ້ຄິດຢາກມາ ບໍ່ໄດ້ຄິດຢາກໃຫ້ມາ. ຢູ່ໃຜຢູ່ມັນ ຕ່າງຄົນຕ່າງຢູ່. ຄືບັກໄອ້ນ້ອຍມີວຽກມີງານບໍ່ ມັນຈັ່ງເຫິງໆ ມັນມາເຮືອນເຮົາເທື່ອໜຶ່ງ ເຫັນບໍ່? ແມ່ນແຫຼະ ບັກໄອ້ນ້ອຍ ບັກຫຳກໍແຮງແທບຈະບໍ່ໄດ້ມາໃກ້ ບັກເບິ້ນກໍມາສົ່ງຖ່ານບ້າງ ກໍບໍ່ຄ່ອຍມາຫຍຸ້ງກັນ ພີ່ນ້ອງເອີຍ. ແມ່ຄິງກໍຢູ່ກັບລູກກັບຜົວເຂົາໄປ ມີແຕ່ປອບໃຈເອື້ອຍ ບໍ່ໄດ້ຄ່ອຍມາຫຍຸ້ງ. ປ້າ ໂຕປອບໃຈເອື້ອຍວ່າຊັ້ນ. ອ້າ ໂຕເຈົ້າຊ່າງເວົ້າ ມັນວ່າປອບໃຈຂ້ອຍຢູ່ບໍ່? ໃຫ້ເອື້ອຍຕັ້ງສະຕິດີໆ ມັນໄດ້ເສຍໄປແລ້ວ ແຕ່ກໍບອກວ່ານີ້ ຍອມຮັບຫັ້ນແຫຼະ ຂອງເບິດນຳຕົວເອງອັນນັ້ນ ໂຕກໍຕ້ອງຍອມຮັບແຫຼະ. ເບິດນຳມືຕົວເອງເນາະ. ເອີ ເຮົາຕ້ອງຍອມຮັບ ຊິມາໂທດເຮົາ ແລ້ວຊິມາໄລ່ກິໄລ່ກີເອົາອັນນັ້ນເອົານີ້ ມັນກໍບໍ່ແມ່ນລະວ່າ. ໂອ້ຍ ອີສະເຫງິ ອີຜີບ້າ ອີປັນຍາອ່ອນ ເວົ້າແນວນີ້ລະຟັງຍາກໄດ໋. ເວົ້າແບບນີ້ ຕັ້ງສະຕິຫັ້ນນະ. ເອົ້າ ສ່ຳນີ້ເດີ ອີເສຍເສັ້ນ.